ຄຳສະເໜີຂອງປະຊາຊົນ ກ່ຽວກັບການປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ, ຂ້າພະເຈົ້າຂໍປະກອບຄຳເຫັນດັ່ງນີ້. ອັນທີໜຶ່ງ ຕໍ່ກັບພາກສະຫຼຸບການເຄື່ອນໄຫວຈັດຕັ້ງປະຕິບັດວຽກງານ 5 ປີ ແລະ ວຽກງານປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ມີດັ່ງນີ້. ຂໍສະແດງຄວາມເຫັນດີເປັນເອກະພາບ ແລະ ກະສະໜັບສະໜູນຕໍ່ເນື້ອໃນບົດລາຍງານທີ່ສະເໜີໂດຍທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ແລະ ກະຂໍສະແດງຄວາມຊົມເຊີຍມາຍັງທ່ານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ທີ່ໄດ້ເຄື່ອນໄຫວກ້າຫານ ຈິງໃຈປະກອບຄຳຄິດຄຳເຫັນທີ່ສ້າງສັນໃນກອງປະຊຸມສະພາແຫ່ງຊາດແຕ່ລະຄັ້ງ, ເຊິ່ງອັນນີ້ມັນສະແດງໃຫ້ເຫັນເຖິງຄວາມພະຍາຍາມໃນການຈັດຕັ້ງປະຕິບັດພາລະບົດບາດ ສິດໜ້າທີ່ຂອງຕົນເອງຢ່າງຫ້າວຫັນ, ຈຶ່ງສາມາດຍາດແຍ່ງໄດ້ຜົນສຳເລັດຫຼາຍດ້ານ, ດັ່ງທີ່ໄດ້ຍົກຂຶ້ນຢູ່ໃນບົດລາຍງານ. ແຕ່ຜ່ານການເຮັດບົດບາດຕິດຕາມກວດກາໃນໄລຍະ 5 ປີຜ່ານມາ, ຕໍ່ກັບກໍໄດ້ພົບເຫັນ ແລະ ກະສັງລວມໄດ້ບັນຫາຈຳນວນໜຶ່ງທີ່ຈະຕ້ອງເອົາໃຈໃສ່ດັ່ງນີ້. ບັນຫາໃຫຍ່ອັນທີໜຶ່ງ ເຫັນວ່າ ການຮັບຮອງນິຕິກຳນີ້ ໃນໄລຍະ 5 ປີຜ່ານມາ ຍັງສັງເກດເຫັນວ່າຍັງມີບາງຈຸດຢູ່ໃນຂອດການຄົ້ນຄວ້າ ຍັງບໍ່ທັນລະອຽດຊັດເຈນເທົ່າທີ່ຄວນ. ອັນນີ້ແມ່ນຂໍ້ສະເໜີໃຫ້ເອົາໃຈໃສ່ ຜ່ານການຕິດຕາມໃນໄລຍະ 5 ປີຜ່ານມາ ເຫັນຈຸດທີໜຶ່ງ. ຂໍຍົກຕົວຢ່າງ ການປັບປຸງລາຄາກະແສໄຟຟ້າ ຮັບຮອງໄປແລ້ວ, ແຕ່ໃນຕົວຈິງບາງດ້ານແມ່ນບໍ່ສາມາດຈັດຕັ້ງປະຕິບັດໄດ້. ໂຄງການທາງດ່ວນ BRT ຮັບຮອງແລ້ວ, ແຕ່ກໍຍັງມີຄວາມຫຍຸ້ງຍາກຫຼາຍດ້ານໃນການຈັດຕັ້ງປະຕິບັດຕົວຈິງ. ເຊິ່ງອັນນີ້ມັນສ່ອງແສງໃຫ້ເຫັນເຖິງຄວາມລະອຽດຊັດເຈນໃນການຄົ້ນຄວ້າ. ອັນນີ້ຂໍໃຫ້ເອົາໃຈໃສ່ ຈຸດທີໜຶ່ງ. ບັນຫາໃຫຍ່ ຈຸດໃຫຍ່ອັນທີສອງນີ້ ຕິດຕາມກວດກາຊຸກຍູ້ການປະຕິບັດກົດໝາຍ ກໍຄືການປະຕິບັດບັນດານິຕິກຳລຸ່ມກົດໝາຍ ກະເຫັນວ່າບາງຈຸດ 5 ປີຜ່ານມາແມ່ນຍັງບໍ່ທັນແຂງແຮງ. ເປັນຕົ້ນແມ່ນພວກເຮົາເຫັນນຳກັນ ເຊັ່ນວ່າບັນຫາບໍ່ແຮ່, ບັນຫາພື້ນຖານໂຄງລ່າງ, ບັນຫາຢາເສບຕິດ, ບັນຫາການຂາດແຄນແຮງງານ, ບັນຫາການຕົວະຍົວະຫຼອກລວງທາງອອນລາຍ ແລະ ອື່ນໆ ຖືວ່າເກີດມີປາກົດການຫຍໍ້ທໍ້ເກີດຂຶ້ນຢ່າງກວ້າງຂວາງ. ແຕ່ວ່າກະເຫັນວ່າກົນໄກການແກ້ໄຂກະເຫັນວ່າຍັງບໍ່ທັນແຂງແຮງ. ສະນັ້ນ ຂໍໃຫ້ມີການຕິດຕາມກວດກາ ຊຸກຍູ້ພາກສ່ວນກ່ຽວຂ້ອງໃຫ້ເຂັ້ມງວດທາງດ້ານກົດໝາຍແທ້ໆ. ບັນຫາທີ່ເກີດຂຶ້ນນັ້ນ ເປັນຫຍັງມັນຈຶ່ງເກີດຂຶ້ນ? ອັນນັ້ນກໍແມ່ນຍ້ອນຢູ່ໃນກົນໄກພວກເຮົາບໍ່ເຂັ້ມງວດທາງດ້ານກົດໝາຍ. ອັນນີ້ແມ່ນບັນຫາທີສອງທີ່ພົບເຫັນໃນໄລຍະ 5 ປີຜ່ານມາ. ແລະ ບັນຫາທີສາມ ຕໍ່ກັບສະມາຊິກສະພາ, ການເຮັດບົດບາດໃນຖານະເປັນຕົວແທນຂອງປະຊາຊົນບາງທ່ານນັ້ນ ເຫັນວ່າຍັງເຮັດບໍ່ທັນໄດ້ດີເທົ່າທີ່ຄວນໃນ 5 ປີຜ່ານມາ ສັງເກດເຫັນ. ໂດຍສະເພາະແມ່ນສະມາຊິກສະພາປະຊາຊົນແຂວງປະຈຳເມືອງ, ການລົງຮາກຖານເຫັນວ່າຍັງບໍ່ທັນແຂງແຮງ ແລະ ກະຍັງເຫັນອີກວ່າຄວາມສາມາດໃນການນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ລົງໄປເຜີຍແຜ່ເຊື່ອມຊຶມຢູ່ຂັ້ນທ້ອງຖິ່ນນີ້ຍັງຈຳກັດຫຼາຍ. ອັນນັ້ນລະເຫັນຄືແນວນັ້ນ. ເຊິ່ງອັນນີ້ແມ່ນບັນຫາໃຫຍ່ທີ່ສັງລວມໃນໄລຍະ 5 ປີຜ່ານມາ. ສ່ວນວ່າດ້ານອື່ນໆ ກະແມ່ນຂໍສະແດງຄວາມເຫັນດີເປັນເອກະພາບກັບບົດລາຍງານທີ່ສະເໜີໂດຍທ່ານ ອຳໄພວອນ ລ້ອມບຸນແພງ. ຕໍ່ກັບແຜນ 5 ປີຕໍ່ໜ້ານີ້ 2026 ຫາ 30 ແລະ ແຜນປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ທາງດ້ານພື້ນຖານກໍແມ່ນເຫັນດີຕາມການທີ່ໄດ້ຍົກຂຶ້ນເປັນແຜນຢູ່ໃນບົດລາຍງານ. ແຕ່ວ່າໃນນີ້ກໍຢາກຂໍໃຫ້ເອົາໃຈໃສ່ຕື່ມບາງຈຸດຄືອັນນີ້. ຈຸດທີໜຶ່ງ ຕໍ່ກັບທິດທາງລວມນີ້ ຕໍ່ກັບທິດທາງລວມນີ້ ຂໍຢາກໃຫ້ເອົາໃຈໃສ່ຕື່ມ, ຢາກຂໍມີຄຳເຫັນຢູ່ໃນສອງບັນຫາ. ບັນຫາທີໜຶ່ງ ແມ່ນຂໍໃຫ້ເພີ່ມທະວີວຽກງານລົງກໍ່ສ້າງຮາກຖານ, ຂໍໄປລົງຮາກຖານ, ໂດຍສະເພາະແມ່ນສະມາຊິກສະພາປະຊາຊົນແຂວງປະຈຳເມືອງ. ເຊິ່ງຈຸດນີ້ແມ່ນສຳຄັນຫຼາຍ. ປະຊາຊົນຈະຮູ້ແນວທາງ, ຈະກຳໄດ້ລະບຽບກົດໝາຍ, ກະແມ່ນຕ້ອງແມ່ນຢູ່ໃນສະພາປະຊາຊົນແຂວງປະຈຳເມືອງ ເປັນຜູ້ເຮັດບົດບາດໜ້າທີ່, ຂໍໃຫ້ເອົາໃຈໃສ່. ບັນຫາທີສອງ ຕິດຕາມກວດກາຊຸກຍູ້ການແກ້ໄຂຄຳຮ້ອງຄຳສະເໜີຂອງປະຊາຊົນ. ອັນນີ້ຜ່ານມາກໍມີຄຳຮ້ອງຫຼວງຫຼາຍ, ຂໍໃຫ້ເອົາໃຈໃສ່ ແລະກໍພ້ອມທັງລາຍງານຜົນການແກ້ໄຂຄືນ. ອັນນີ້ແມ່ນຂໍໃຫ້ເພີ່ມສອງຈຸດນີ້ ຕໍ່ກັບຢູ່ໃນທິດທາງລວມ. ບັດນີ້ອັນທີສອງ ຕໍ່ກັບດ້ານນິຕິບັນຍັດນີ້ມີຢູ່ໜຶ່ງຈຸດ. ຂໍໃຫ້ຕິດຕາມກວດກາຊຸກຍູ້ ໂດຍສະເພາະແມ່ນການສ້າງ ແລະ ການປັບປຸງກົດໝາຍໃຫ້ຖືກຕ້ອງຕາມບາດກ້າວຂັ້ນຕອນທີ່ໄດ້ກຳນົດຢູ່ໃນກົດໝາຍວ່າດ້ວຍການສ້າງນິຕິກຳ. ເຊິ່ງຜ່ານການສັງເກດເຫັນ 5 ປີຜ່ານມາ, ການສ້າງນິຕິກຳບາງຈຸດ, ການສ້າງກົດໝາຍບາງຈຸດແມ່ນເຫັນວ່າບໍ່ໄປຕາມຂັ້ນຕອນ. ອັນທີສາມ ການຕົກລົງບັນຫາສຳຄັນຂອງຊາດ, ມີຂໍ້ປະກອບຢູ່ສອງຈຸດ, ສອງບັນຫາ. ອັນທີໜຶ່ງ ແມ່ນຕິດຕາມກວດກາຊຸກຍູ້ໂຄງການລະດັບຊາດ. ຂໍໃຫ້ມີການຕິດຕາມກວດກາ ແລະ ຊຸກຍູ້ໂຄງການລະດັບຊາດໃຫ້ມັນເກີດ. ເຊັ່ນວ່າໂຄງການທາງດ່ວນວັງວຽງບໍ່ເຕັນ, ອັນນີ້ກໍໄດ້ຮັບຮອງດົນແລ້ວ ແຕ່ວ່າກໍຍັງບໍ່ເກີດ, ຂໍໃຫ້ມັນເກີດ. ແລ້ວກໍໂຄງການທາງດ່ວນວຽງຈັນຮາໂນ້ຍ, ໂຄງການກໍ່ສ້າງທາງລົດໄຟວຽງຈັນຄຳມ່ວນ ທ່າເຮືອບຸງອ່າງ ສສ ຫວຽດນາມ ແລະ ໂຄງການອື່ນໆ. ອັນນີ້ແມ່ນຂໍໃຫ້ມີການຊຸກຍູ້ແທ້ໆ, ຕິດຕາມກວດກາໃຫ້ມັນເກີດໃນ 5 ປີຕໍ່ໜ້ານີ້. ແລະ ຈຸດບັນຫາທີສອງ ຂໍໃຫ້ມີການຊຸກຍູ້ຜະລິດຕາມແລວທາງລົດໄຟ, ແລວທາງດ່ວນ ເພື່ອຜະລິດເປັນສິນຄ້າສົ່ງອອກ. ອັນນີ້ແມ່ນຂໍໃຫ້ມີການຊຸກຍູ້ແທ້ໆເນາະ. ອັນທີສີ່ ຕໍ່ກັບການສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ, ອັນນີ້ມີຢູ່ໜຶ່ງບັນຫາ. ຂໍໃຫ້ເອົາໃຈໃສ່ທາງດ້ານຄຸນນະພາບຂອງບຸກຄະລາກອນທີ່ຈະລົງສະໝັກເລືອກຕັ້ງສະມາຊິກສະພາ. ຈະແມ່ນບຸກຄະລາກອນທີ່ຈະລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ຫຼື ສະພາປະຊາຊົນແຂວງ. ອັນນີ້ຂໍໃຫ້ເອົາໃຈໃສ່ ເພາະວ່າຄືດັ່ງທີ່ພວກເຮົາຮູ້ນຳກັນ, ຜ່ານການຕິດຕາມກວດກາ 5 ປີຜ່ານມາ ກໍຍັງພົບເຫັນ, ກໍຂໍອະໄພ ບາງທ່ານກໍການປະກອບຄຳຄິດຄຳເຫັນກໍຍັງບໍ່ທັນມີການປະກອບຄຳຄິດຄຳເຫັນຢ່າງແຂງແຮງ. ອັນນັ້ນແມ່ນຂໍໃຫ້ເອົາໃຈໃສ່. ແລະ ການເຄື່ອນໄຫວວຽກງານຕ່າງປະເທດນີ້ ກໍຂໍມີຄຳເຫັນຢູ່ໜຶ່ງບັນຫາ, ອັນໂດຍສະເພາະແມ່ນການກຳນົດໃຫ້ມັນແຈ້ງຕື່ມການຮ່ວມມືກັບລັດຖະສະພາຂອງບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດພາກພື້ນ ແລະ ໃນໂລກ ເພື່ອໃຫ້ມັນສອດຄ່ອງກັບນະໂຍບາຍເຊື່ອມໂຍງເຊື່ອມຈອດທີ່ພັກໄດ້ກຳນົດ. ອັນນີ້ແມ່ນຂໍໃຫ້ມີການປັບປຸງຕື່ມ. ບັນຫາທີສາມ ໃຫຍ່ຕໍ່ກັບການສ່ອງແສງສຽງສະທ້ອນຈາກສັງຄົມ. ໃນໄລຍະ 5 ປີຜ່ານມານີ້ ກະໄດ້ຮັບຄຳຮ້ອງ, ຄຳສະເໜີ, ຄຳສ່ອງແສງຈາກສັງຄົມຫຼາຍຮ້ອຍສະບັບ, ແຕ່ສັງລວມໄດ້ບັນຫາຈຳນວນໜຶ່ງດັ່ງນີ້. ອັນທີໜຶ່ງແມ່ນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ ເຫັນວ່າມີຢູ່ບັນຫາ ສອງບັນຫາໃຫຍ່. ບັນຫາທີໜຶ່ງແມ່ນພົບເຫັນວ່າການບັງຄັບໃຊ້ກົດໝາຍຂອງເຈົ້າໜ້າທີ່ເຫັນວ່າຍັງບໍ່ທັນແຂງແຮງ. ຢູ່ໃນນີ້ຢາກໝາຍຄວາມວ່າ ພົບເຫັນເຈົ້າໜ້າທີ່ບາງບ່ອນອັນນັ້ນນະ, ບາງທ່ານອັນນັ້ນ ການແກ້ໄຂບັນຫາ, ການແກ້ໄຂ, ການຕັດສິນບັນຫາແມ່ນບໍ່ອີງໃສ່ລະບຽບກົດໝາຍ. ອັນນີ້ມີແທ້ໆ. ຂໍໃຫ້ຊຸກຍູ້ຊີ້ນຳ ກວດກາຕິດຕາມ ຫຼື ຕິດຕາມກວດກາ ແລະ ຊຸກຍູ້ພາກສ່ວນກ່ຽວຂ້ອງ. ອັນທີສອງ ເດັດຂາດຕໍ່ກັບຜູ້ປະກອບການທີ່ລະເມີດກົດໝາຍ. ອັນນີ້ຂໍໃຫ້ເອົາໃຈໃສ່. ມັນມີປາກົດການ ຜູ້ທີ່ດຳເນີນທຸລະກິດດີ ແມ່ນມີຄວາມຮຽກຮ້ອງຢາກໃຫ້ເຂັ້ມງວດຕາມກົດໝາຍ. ຜູ້ທີ່ດຳເນີນທຸລະກິດທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ແມ່ນມີແນວໂນ້ມຢາກລະເມີດລະບຽບກົດໝາຍ. ອັນນັ້ນນະ ເປັນອັນນັ້ນ. ສະນັ້ນຂໍໃຫ້ເອົາໃຈໃສ່ສອງຈຸດນີ້. ອັນທີສອງ ຂົງເຂດເສດຖະກິດມີຢູ່ສີ່ຈຸດ ຫຼືວ່າສີ່ບັນຫານ້ອຍ. ອັນທີໜຶ່ງ ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ຄືດັ່ງທີ່ພວກເຮົາຮູ້ນຳກັນ, ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແມ່ນມີຄວາມຫຍຸ້ງຍາກຝືດເຄືອງແທ້. ອັນນີ້ແມ່ນຂໍໃຫ້ມີການຊຸກຍູ້ ຫຼືວ່າຕິດຕາມກວດກາຊຸກຍູ້ພາກສ່ວນກ່ຽວຂ້ອງແກ້ໄຂ. ອັນທີສອງແມ່ນບັນຫາທີ່ດິນ, ໂດຍສະເພາະແມ່ນຄວາມຂັດແຍ່ງ, ຂໍ້ຂັດແຍ່ງທາງດ້ານທີ່ດິນ, ອັນນີ້ກໍຂໍໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່. ອັນທີສາມ ບັນຫາຜົນກະທົບຈາກການຂຸດຄົ້ນບໍ່ແຮ່ ກໍຄືດັ່ງພວກເຮົາຮູ້ນຳກັນ, ການຂຸດຄົ້ນບໍ່ແຮ່ ເປັນຕົ້ນແມ່ນສານຕົກຄ້າງ. ອັນນີ້ນີ້ກະຕາມການສ່ອງແສງກະມີຫຼາຍຄຳຄິດຄຳເຫັນສະເໜີມາ, ມີຫຼາຍປາກົດການທີ່ມັນເກີດຂຶ້ນ, ແຕ່ກະບໍ່ໄດ້ຮັບການສະຫຼຸບວ່າມັນແມ່ນຫຍັງແທ້. ຕົວຢ່າງວ່າ ບັນຫາປາຕາຍ, ສັດລ້ຽງຂອງປະຊາຊົນຕາຍ, ແຕ່ກໍບໍ່ໄດ້ມີການສະຫຼຸບວ່າຕາຍຍ້ອນຫຍັງແທ້, ຍ້ອນສາເຫດຫຍັງ, ອັນນີ້ບໍ່ໄດ້ມີການສະຫຼຸບ. ອັນນີ້ຄຳສ່ອງແສງຂໍໃຫ້ເອົາໃຈໃສ່. ບັນຫາທີສີ່ ບັນຫາພື້ນຖານໂຄງລ່າງ ເປັນຕົ້ນແມ່ນເສັ້ນທາງຄົມມະນາຄົມ, ອັນນີ້ກໍຫຍຸ້ງຍາກຫຼາຍ, ຂໍໃຫ້ມີການຕິດຕາມກວດກາ ຊຸກຍູ້ພາກສ່ວນກ່ຽວຂ້ອງເຂັ້ມງວດຕາມກົດໝາຍ. ກົດໝາຍທາງຫຼວງບໍ່ໄດ້ຂຽນເນາະວ່າໃຫ້ມັນອວຍຄືແນວນີ້ ບໍ່ແມ່ນນະ, ມັນຕ້ອງໄດ້ຮັບປະກັນບໍ່ໃຫ້ເປັນອຳມະພາດ. ອັນນີ້ຂໍໃຫ້ຊຸກຍູ້ຊີ້ນຳ. ອັນທີສາມ ດ້ານວຽກວັດທະນະທຳສັງຄົມນີ້ມີຢູ່ສີ່ຈຸດ ຕາມຫາງສຽງສັງລວມໄດ້. ໜຶ່ງ ແມ່ນບັນຫາຈັນຍາບັນຈັນຍາທຳຂອງແພດໝໍນີ້, ບັນຫາຈັນຍາບັນຈັນຍາທຳຂອງຄູອາຈານ, ອັນນີ້ຂໍໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ຊຸກຍູ້ເນາະ. ບັນຫາທີສອງ ແມ່ນບັນຫາປະລະການຮຽນ, ການຫຼັ່ງໄຫຼໄປອອກແຮງງານຢູ່ຕ່າງປະເທດ. ອັນທີສາມ ແມ່ນບັນຫາຢາເສບຕິດ, ບັນຫາຄ່ານິຍົມທີ່ບໍ່ຖືກຕ້ອງຕາມຮີດຄອງປະເພນີ. ອັນນີ້ກະຂໍໃຫ້ມີການຕິດຕາມກວດກາຊຸກຍູ້ພາກສ່ວນກ່ຽວຂ້ອງປະຕິບັດເຂັ້ມງວດຕາມລະບຽບກົດໝາຍ. ອັນທີສີ່ ການຂາດແຄນແຮງງານ ແລະ ອື່ນໆ. ອັນນີ້ກະຂໍໃຫ້ມີການຊຸກຍູ້. ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ, ທັງໝົດທີ່ກ່າວມານີ້ແມ່ນບັນຫາທີ່ສັງລວມຄຳຄິດ, ແມ່ນບັນຫາທີ່ສັງລວມ ແລະ ກະການສັງລວມຄຳຄິດຄຳເຫັນ, ຄຳຮ້ອງ, ຄຳສ່ອງແສງໂດຍສັງເຂບ. ຂໍຮຽກຮ້ອງມາຍັງທາງສະພາແຫ່ງຊາດ ຕິດຕາມກວດກາ ແລະ ຊຸກຍູ້ພາກສ່ວນກ່ຽວຂ້ອງແກ້ໄຂຢ່າງເຂັ້ມງວດຕາມລະບຽບກົດໝາຍ.